ຕອນເຊົ້າຂອງວັນທີ 16 ພຶດສະພາ 2025 ນີ້, ທ່ານ ຄຳພັນ ອັນລາວັນ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວທັດສະນະສຳຫຼວດເບິ່ງໂຄງການກໍ່ສ້າງຂົວມິດຕະພາບລາວ-ໄທ ແຫ່ງທີ 5 ລະຫວ່າງແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຈັງຫວັດບຶງການ ລາຊະອານາຈັກໄທ, ໂດຍມີຕາງໜ້າອົງການປົກຄອງແຂວງ ພ້ອມດ້ວຍພະແນກການທີ່ກ່ຽວຂ້ອງ ເຂົ້າຮ່ວມນຳພາທາງ. ໂອກາດດັ່ງກ່າວ, ທ່ານ ໄລທອງ ພົມມະວົງ ຫົວໜ້າໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ຍັງໄດ້ລາຍງານສະພາບລວມໂດຍຫຍໍ້ ຄວາມຄືບໜ້າການຈັດຕັ້ງວຽກງານໃນດ້ານຕ່າງໆ ໃຫ້ກັບທ່ານເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະໄດ້ຮັບຊາບ, ເປັນຕົ້ນແມ່ນການຈັດຕັ້ງປະຕິບັດວຽກງານໃນຄວາມຮັບຜິດຊອບເບື້ອງຝ່າຍລາວ, ເຊິ່ງໃນນີ້ປະກອບມີວຽກກໍ່ສ້າງພື້ນຖານໂຄງລ່າງ ເຊັ່ນ ເສັ້ນທາງເຂົ້າຫາຂົວ, ຕຶກອາຄານດ່ານ ແລະ ສິ່ງອຳນວຍຄວາມສະດວກ, ປ້າຍເຕືອນການສັນຈອນ ແລະ ອື່ນໆ ແມ່ນສາມາດຈັດຕັ້ງປະຕິບັດໄດ້ແລ້ວ 100%. ກວດກາຢັ້ງຢືນຜົນສຳຫຼວດໃນເດືອນມີນາ 2024 ທີ່ຜ່ານມາ, ໜ້າວຽກການກໍ່ສ້າງຂົວກາງນ້ຳສຳເລັດແລ້ວ 95 ກວ່າສ່ວນຮ້ອຍ, ສະເລ່ຍສອງໜ້າວຽກມາຮອດປັດຈຸບັນໄດ້ປະມານ 98%. ໂດຍລວມແລ້ວເຫັນວ່າໂຄງການດັ່ງກ່າວມີຄວາມຊັກຊ້າເກີນແຜນທີ່ໄດ້ກຳນົດໄວ້ ເນື່ອງຈາກບັນຫາໂຄວິດ-19 ໃນໄລຍະຜ່ານມາ, ເຊິ່ງຄາດວ່າໂຄງການກໍ່ສ້າງຂົວແຫ່ງດັ່ງກ່າວ ຈະກໍ່ສ້າງສຳເລັດ ແລະ ເປີດໃຊ້ຢ່າງເປັນທາງການໃນທ້າຍປີ 2025 ທີ່ຈະມາເຖິງ. ຖ້າຫາກຂົວແຫ່ງດັ່ງກ່າວກໍ່ສ້າງສຳເລັດ, ແມ່ນຈະເປັນການຕອບສະໜອງນະໂຍບາຍຂອງລາວ ໃນການຫັນປະເທດຈາກປະເທດບໍ່ມີຊາຍແດນຕິດກັບທະເລ ໃຫ້ເປັນປະເທດເຊື່ອມໂຍງ, ເຊື່ອມຈອດທາງດ້ານຄົມມະນາຄົມ ແລະ ສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ, ການຮ່ວມມືທ່ານບ້ານໃກ້ເຮືອນຄຽງທີ່ດີ ທີ່ມີແຕ່ດົນນານ ກໍຄືການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງລາວ-ໄທ.